ເອົາເດີ ເອົາເດີ ເອົາເດີ. ບໍ່ເຖິງ ບໍ່ເຖິງ. ເອົາລົດຂຶ້ນມາປີນແມ່ ເອົາໂທຫາພວກນັ້ນລະວະ ຄືໂດນມາເດ້ ໂທບັກໂດນໆ ໂອ້ ພວກໝູ່ນີ້ ມັນຕັດເດ້ໄຟຟ້ານະ ມາແຕ່ໄຟຟ້າພວກດັບເລີຍຫຍັງບໍ່ມາ. ຄົນໄທກໍມີຄືກັນ ມັນເຂົ້າໄປໃສ່ຕົງມັນແຄບນະ ເຂົາບອກໄປຫາທຸກປາກນ້ຳຫ້ອງ ມື້ໃດເຂົ້າໂຄ້ງເລີຍ ເຂົ້າໂຄ້ງ ເຂົ້ານ້ຳຫ້ອງເລີຍນະ. ອັນນີ້ເຂົາຍັງເຂົ້າບໍ່ໄດ້ນະ ມັນແຄບນະ. ເກົ້າລ້ຽວ ເກົ້າລ້ຽວ. ມາແລ້ວ ມາແລ້ວ ມາແລ້ວ. ໂອ້ຍ ໂທຫາແຕ່ກີ້. ໂອ້ຍ ໄປເຕີມນ້ຳ. ໂອ້ຍ ມັນໄວເດ ມັນເຮືອນນີ້ມັນໄວເດ. ມາແລ້ວ. ເຂົ້າເລີຍ ເຂົ້າເລີຍ ເຂົ້າເລີຍ. ຄັນນີ້ ຄັນນີ້. ຕູ້ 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 ບອກອ້າຍຂັບໄປທາງນັ້ນເດີຕູ້. ຂຶ້ນໄປໜ້າເລີຍເດີຕູ້. ໄປເລີຍ ໄປເລີຍ ໄປເລີຍ. ໃຫ້ໄມ້ຈັບ ໃຫ້ໄມ້ເຮົາໄປຂົນເຄື່ອງ. ໄປໃສ? ເອີ ຈັກໜ້ອຍແມ່ຈະໄປຂົນເຄື່ອງອອກນີ້. ເກົ້າລ້ຽວ ເກົ້າລ້ຽວ ແຖວອັນຕະຫຼາດເກົ້າລ້ຽວເດີ. ມັນບໍ່ມີຄົນຢູ່ເນາະ ບໍ່ ອັດໄວ້ ເອົາຢູ່ເທິງໄມ້ນຳມັນ ເພາະວ່າມັນຢູ່ເອື້ອຍຢູ່ ເຈົ້າໄປບໍ່ທົ່ວເລີຍພຸ້ນນະ. ມາຫາກັນ ມັນລາມມາແລ້ວ ເປັນທາງໃນ ລາມມາແລ້ວ. ຫຼີກແດ່ ຫຼີກແດ່. ໄປເລີຍ ໄປເລີຍ ໄປເລີຍ. ໄຟໄໝ້ແຖວຮ້ານແປງລົດເດ້. ແມ່ນ ແມ່ນ ຮ້ານສາມຫຼັງນະ. ແຖວອັນຕະຫຼາດເກົ້າລ້ຽວເດີ ຢູ່ອ້ອມນີ້ນະ. ຢູ່ໃນຫ້ອງ ຮະ ກະໄມ້ຫ້ອງ ໜ້າຫ້ອງລະບ້ານແຫຼະກ່ອນນະ. ໄປເລີຍເດີ ໄປເລີຍເດີ ໄປ ມັນລາມທາງຫຼັງ. ໄປ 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 ໄປ. ລົດກະຕິດບາດນີ້. ຢູ່ແຖວຕະຫຼາດເກົ້າລ້ຽວເຈົ້າ. ແລ້ວເນາະເຈົ້າ ບໍ່ໄໝ້ຫຼາຍປານໃດດອກ ເພາະວ່າລົດກູ້ໄພ ລົດດັບເພີງເພິ່ນມາແລ້ວ. ມາອີກແລ້ວຄັນໜຶ່ງ ໂອ້ ຄັນນ້ອຍໆ ຄັນນ້ອຍ ມາເສີມຊື້ໆ ໄດ້ເຂົ້າຮ່ວມ ເຂົ້າຮ່ວມໄດ້ບໍ່? ເຂົ້າບໍ່ໄດ້. ຢູ່ຕະຫຼາດເກົ້າລ້ຽວເດີ ແຖວຂ້າງໆຕະຫຼາດເກົ້າລ້ຽວ. ໄປເລີຍເດີ ໄປເລີຍເດີ ລົດມັນຕິດໄວ້ຈອດເດີ ໄປເລີຍ ໄປເລີຍ. ໄປເລີຍ ໄປເລີຍເດີ ບໍ່ລໍເດີ. ມັນກໍບໍ່ທັນແລ້ວ ມາປູກປາ ປາແລ້ວມັນເສຍໄດ້ໄຂ່ແລ້ວ. ໄປ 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 ໄປ. ເຊບຕົວເອງເດີ ເພາະວ່າຕົວນີ້ເປັນເຂດສ່ຽງເນາະ. ເປັນເຂດສ່ຽງ ເຂດແດງ ການລະບາດໂຄວິດ ແຕ່ວ່າຖືກສະຖານະການ ເປັນໄງ. ຢູ່ອັນຂ້າງໆຕະຫຼາດເກົ້າລ້ຽວເດີ. ຕອນນີ້ເພີງແບບກຳລັງຄວບຄຸມໄດ້ຢູ່ ແຕ່ວ່າກຳລັງລຸກ ເພີງມັນໄໝ້ໄວເນາະ ກຳລັງລຸກລາມໄປເຮືອນຂ້າງໆ ເພາະວ່າເຮືອນນີ້ເປັນເຮືອນທີ່ວ່າຕິດກັນ. ບໍ່ມີຄົນບາດເຈັບດອກ. ເກົ້າລ້ຽວ ເກົ້າລ້ຽວເດີ. ນະຄອນຫຼວງ ນະຄອນຫຼວງ ແຖວເຂດເກົ້າລ້ຽວ. ໄປເລີຍ ໄປເລີຍ ໄປເລີຍ. ງສາເຫດຍັງບໍ່ທັນຮູ້ເທື່ອ ໜ້າຈະເປັນແບບເກີດຈາກການບູຊາເນາະ ເພາະວ່າເຮືອນເປັນເຮືອນໄມ້ ແລ້ວກໍ ໜ້າຈະໄໝ້ມາປະມານ 30 ນາທີແລ້ວ. ໜ່ວຍດັບເພີງຫາກໍມາດອກ. ຢູ່ເກົ້າລ້ຽວ ເກົ້າລ້ຽວ ແຖວຂ້າງໆຕະຫຼາດເກົ້າລ້ຽວເລີຍ ແຖວວັດດານຄຳ ຕໍ່ໜ້າວັດດານຄຳເລີຍ. ສ່ວນສາເຫດບໍ່ທັນຮູ້ເທື່ອດອກ. ເຊບໄປເດີ ປ້ອງກັນໂຄວິດເນາະ. ສາເຫດຍັງບໍ່ທັນຮູ້ເດີ. ໂອ້ ຢູ່ໄກໆເນາະ ໄປເຂົ້າໃກ້ບໍ່ໄດ້ ເພາະວ່າຄົນມັນແອອັດຫຼາຍ ຢ້ານໂຄວິດ. ດັບເພີງຫາກໍມາເດີ ສອງຄັນ. ຕອນນີ້ບໍ່ສົນໂຄວິດແລ້ວເນາະ ເພາະວ່າຍາດເຄື່ອງກັນເດີ. ເຊບໆຕົວເອງເດີ. ມັນໄໝ້ເນາະ ໄໝ້ເທິງເນາະນີ້. ໂອ້ຍ ບັດນີ້ມາຕໍ່ໃສ່ເຮືອນເຮົາກໍໄໝ້ອີກ. ສ່ວນເພີງກະຄວບຄຸມໄດ້ໃນລະດັບໜຶ່ງເນາະ ແຕ່ວ່າຍັງມີຢູ່. ແຊບໆເດີ້ທຸກຄົນ. ໄລຍະຫ່າງນະ ຮັກສາໄລຍະຫ່າງນີ້. ໂອເຄ ສ່ວນກູ້ໄພເພິ່ນກຳລັງມາ. ເພິ່ນແຈ້ງແຕ່ດົນແລ້ວເດ້. ແຊບເດີ້. ໃນບ້ານແລ້ວ ພາໄປນຳໃນບ້ານເນາະ. ໂອເຄ ກູ້ໄພ 1623 ກຳລັງມາ. ມັນຫຼາຍເດ້. ໄຟໄໝ້ຕໍ່ເລີຍ. ຂ້າງຕະຫຼາດເກົາລ້ຽວເດີ້. ໄໝ້ຢູ່ອັນນັ້ນເຈົ້າ ຂ້າງໆຕະຫຼາດເກົາລ້ຽວເຈົ້າ. ຢູ່ບ້ານດ່ານຄຳ ຕໍ່ໜ້າວັດດ່ານຄຳເລີຍ. ສະຖານະການເປັນຫ່ວງຫຼາຍດອກ ເພາະວ່າດຽວນີ້ອັນເກົາລ້ຽວເປັນເຂດກຸ່ມສ່ຽງເຊື້ອພະຍາດໂຄວິດ-19 ແຕ່ວ່າຕອນນີ້ປະຊາຊົນແບບ ດຽວນີ້ເພິ່ນກຳລັງອັນນັ້ນຢູ່ເຈົ້າ ດັບໄຟຢູ່. ນີ້ສົມຄວນເຈົ້າ ເພາະວ່າເພິ່ນກຳລັງລຸກລາມຢູ່ເຈົ້າ ຍັງບໍ່ທັນດັບໄດ້ອັນ 100 ເປີເຊັນເທື່ອ. ໄຟກຳລັງລຸກລາມຢູ່ ເພາະວ່າເປັນບ້ານຕິດກັນ. ຢູ່ຕໍ່ໜ້າວັດດ່ານຄຳເລີຍເຈົ້າ ເຂດເກົາລ້ຽວເຈົ້າ ຢູ່ກົງຂ້າມກັບ ຂ້າງໆກັບວັດເກົາລ້ຽວເລີຍ ອັນຕະຫຼາດເກົາລ້ຽວເລີຍ. ດ່ານຄຳ ດ່ານຄຳ. ໂດຍ ແມ່ນແລ້ວເຈົ້າ ຢູ່ໜ້າວັດດ່ານຄຳເລີຍ. ສ່ວນຄົນບາດເຈັບບໍ່ມີເລີຍເຈົ້າ ກະເສຍຫາຍໜັກພໍສົມຄວນ ເພາະວ່າມັນ ເພີງແບບກຳລັງລຸກລາມ. ແຖວນີ້ເພາະວ່າມີຄວາມສ່ຽງ. ລົດດັບເພີງມາສອງຄັນອ້າຍ ເຂົາແຈ້ງມາສອງຄັນ. ໄປເລີຍເດີ ໄປເລີຍ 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 ໄປເລີຍ. ຕອນນີ້ເພີງເນາະ ຍັງບໍ່ທັນດັບເທື່ອ. ຢາຍແມັດເດີ. ແຕ່ວ່າພົບຄວາມຫຍຸ້ງຍາກເນາະ ເພາະວ່າໂຕນີ້ເປັນລົດແອອັດຫຼາຍ ການສັນຈອນຂ້ອນຂ້າງແອອັດຫຼາຍ. ໄປເດີ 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 ບໍ່ຊະລໍເດີ. ໄຟໄໝ້ເຈົ້າ ໄຟໄໝ້ເຈົ້າ ໄຟໄໝ້ເຮືອນປະຊາຊົນ ຢູ່ເຂດເກົ້າລ້ຽວ ແຖວໜ້າວັດ ບ້ານນາຄຳ. ຄົນບາດເຈັບບໍ່ມີເດີເຈົ້າ. ຢູ່ໜ້າວັດດານຄຳເນາະ ເຂດເກົ້າລ້ຽວ ເຂດເກົ້າລ້ຽວ. ຕົວນີ້ໄດ້ໄຟໄໝ້ເຈົ້າ ເພາະມັນເປັນເພີງຂາວ. ຕອນນີ້ເນາະ ລົດດັບເພີງກຳລັງບໍ່ພຽງພໍ ກຳລັງດຳເນີນມາອີກເນາະ. ໄປໃກ້ໆບໍ່ໄດ້ເຈົ້າ ເພາະວ່າຮັກສາໄລຍະຫ່າງ. ຕອນນີ້ມີຄວາມກັງວົນຢູ່ເນາະ ເພາະວ່າເກົ້າລ້ຽວມັນເປັນເຂດແບບ ເຂດຊຸມຊົນທີ່ມີການແຜ່ລະບາດຂອງໂຄວິດ-19 ແຕ່ວ່າຄົນແອອັດຫຼາຍ ຕອນນີ້ມີຄວາມເປັນຫ່ວງຢ່າງສູງເລີຍ. ໄປເລີຍເດີ ໄປເລີຍເດີ. ນະຄອນຫຼວງເຈົ້າ ເຂດເກົ້າລ້ຽວເດີ. ບໍ່ມາອັນທີ່ນີ້ນະ ນ້ຳບໍ່ມາ ນ້ຳບໍ່ມາ ນ້ຳບໍ່ມາຊ້ຳ ເອີ ເດ້ ເຂົາວ່າກັນໄປກັນມາ. ສ່ວນລົດດັບເພີງຕອນນີ້ມາສອງຄັນເນາະ ແຕ່ບໍ່ພຽງພໍໃນການດັບເພີງ. ໄຟໄໝ້ເດີເຈົ້າ ຢູ່ໜ້າວັດດານຄຳ ເຂດເກົ້າລ້ຽວເຈົ້າ ເຂ ຂດທີ່ມີຄວາມສ່ຽງໃນການລະບາດໂຄວິດ-19 ແຕ່ຕອນນີ້ຊ້ຳກັບຖືກໄຟໄໝ້ເນາະ ອັກຄີເພີງ ອັກຄີໄພ. ໂອເຄ ສ່ວນເທິງອັນນັ້ນເດີເຈົ້າ ສ່ວນເທິງຍັງບໍ່ທັນດັບໄດ້ 100 ເປີເຊັນເທື່ອເຈົ້າ. ມີຄວາມກັງວົນ. ເຈົ້າ ເພິ່ງໜ້າຈະເກີດປະມານ 40 ຫຼື 50 ນາທີ ຫຼັງກ່ອນຈາກນີ້ຕໍ່. ສ່ວນສາເຫດຍັງບໍ່ທັນຮູ້ເທື່ອ ຕາມການສັນນິຖານໜ້າຈະເປັນຈາກການບູຊາເຈົ້າ. ສ່ວນເພີງແມ່ນຕອນນີ້ເນາະ ຍັງຄວບຄຸມໄດ້ຢູ່ໃນລະດັບໜຶ່ງແລ້ວເຈົ້າ ແຕ່ວ່າຍັງບໍ່ທັນຄວບຄຸມເພີງໄດ້ 100 ເປີເຊັນເທື່ອ ເພາະວ່າມັນໄດ້ລຸກລາມໄປຢ່າງຫຼວງຫຼາຍ ເພາະວ່າແຖວນີ້ເປັນເຂດເຮືອນຕິດກັນຫຼາຍຫຼັງ ຫຼາຍຫຼັງເຈົ້າ. ແມ່ນໆ ສາເຫດໜ້າຈະແມ່ນຈາກການບູຊາເນາະ ເພາະວ່າມື້ນີ້ເປັນວັນສິນ. ສ່ວນຄວາມເສຍຫາຍຍັງປະເມີນຄ່າບໍ່ໄດ້ເຈົ້າ. ຕົວນີ້ໜ້າຈະສີ່ຫ້າຫຼັງໄດ້ເຈົ້າ. ໂດຍສ່ວນເພີງດັບໄດ້ໃນລະດັບໜຶ່ງແລ້ວເຈົ້າ. ຝາກແດ່ເດີເຈົ້າ ສຳລັບໃຜບູຊາໃນຊ່ວງນີ້ເຈົ້າ ມີຄວາມລະມັດລະວັງສູງເດີ. ອັນນີ້ກໍເປັນແບບອຸທາຫອນ. ໄປເດີ ໄປເດີ ລົດຈັກພາກັນເດີ ຫ້ວຍຊະລໍເດີ. ສ່ວນເພີງຍັງດັບບໍ່ທັນໄດ້ 100 ເປີເຊັນເທື່ອເດີ. ສ້າງຄວາມເສຍຫາຍຢ່າງຫຼວງຫຼາຍເດີເຈົ້າ.